ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພົບມາພໍ້ກັບຊ່ອງບ່າວຂັນບ້ານນາອີກແລ້ວ. ມື້ນີ້ກໍເປັນມື້ວັນສຸກເນາະ ວັນສຸກ ຫຼືວ່າວັນເສົານ້ອຍ ວັນສຸກ ວັນທີ 27 ເດືອນກັນຍາ 2024 ເນາະ. ທາງໂຮງຮຽນ ປສ ນາພູລາວເຮົາ ກໍເລີຍມີການອອກແຮງງານເນາະ ອອກແຮງງານລວມວ່າຊັ້ນເນາະ ລູກເລັກຫຼານນ້ອຍ. ອັນນີ້ແມ່ນທັງອອກແຮງງານທັງດ້ານໜ້າຫ້ອງເນາະ ນີ້ແມ່ນທັງດ້ານໜ້າຫ້ອງ ຫ້ອງຮຽນວ່າຊັ້ນຊະເນາະ. ເດັກນ້ອຍ ລູກໆຫຼານໆກໍ ໂອ້ ພາກັນອະນາໄມຢ່າງຕັ້ງໜ້າຕັ້ງຕາ ທ່ານຜູ້ຊົມເອີຍເນາະ. ຜູ້ໃດກໍມີເປັນຕາຮັກຕາແພງວ່າຊັ້ນ. ໂອ້ ນີ້ໆເນາະ ອັນນີ້ແມ່ນທາງດ້ານໜ້າເນາະ ທ່ານຜູ້ຊົມເນາະ ທາງດ້ານໜ້າຂອງໂຮງຮຽນເຮົານີ້ ແມ່ນ ປສ ນາພູລາວເຮົານີ້ເນາະ. ແລ້ວຕໍ່ມາກໍແມ່ນທາງດ້ານຫຼັງໂຮງຮຽນເຮົາເນາະ ນຳພາໂດຍກໍແມ່ນທາງ ໂອ້ ທາງບ່າວຄູເພິ່ນນີ້ເນາະ ບ່າວຄູຂັນເພິ່ນນີ້ ໂອ້ ທ່ານຜູ້ຊົມເນາະ. ນີ້ກັບນ້ອງນ້ອຍນັກຮຽນ ທາງດ້ານຫຼັງນ້ອຍເນາະ ທາງດ້ານຫຼັງຂອງໂຮງຮຽນເຮົາ ກໍຊິເປື້ອນໆແດ່ຈັກໜ່ອຍ. ບັດນີ້ມາເບິ່ງ ອັນນີ້ທາງດ້ານໜ້າເນາະ ທາງໜ້າທາງເນາະ ທາງພາບ້ານເນາະ ຫຼືວ່າທາງໜ້າໂຮງຮຽນເຮົາເນາະ. ອັນນີ້ຫຼານນ້ອຍເຮົາກຳລັງພາກັນຕັ້ງໜ້າຕັ້ງຕາເກັບຂີ້ເຫຍື້ອວ່າຊັ້ນ ຢອກໃຫຍ່ກັນໄປນຳກໍມີ. ໂອ້ຍ ພີ່ນ້ອງເອີຍ ເນາະ ນີ້ເນາະ ນີ້ ໂອ້ ເປັນຕາຮັກເປັນຕາແພງ ພີ່ນ້ອງເອີຍ. ນີ້ ອັນນີ້ແມ່ນສຳເລັດແລ້ວເນາະ ກັບມາໂຮງຮຽນຄືເກົ່ານີ້ເນາະ. ໂອ້ ນີ້ໆ ມາແລ້ວບັດນີ້ ໂອ້ ນີ້ ທ່ານຜູ້ຊົມເນາະ ຖືວ່າຝາກກົດໄລກົດແຊເນາະ ກົດຕິດຕາມເນາະ ທາງຊ່ອງບ່າວຂັນບ້ານນາແດ່ເດີທຸກຄົນເນາະ. ຂໍຂອບໃຈເປັນຢ່າງສູງທີ່ທຸກຄົນຮັບຊົມຄລິບນີ້ເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ຂໍຂອບໃຈອີກເທື່ອໜຶ່ງເດີ ເຈົ້າ.